ສະບາຍດີຕອນເຊົ້າທ່ານຜູ້ຊົມເໝິດທຸກຄົນ. ນີ້ຄືບັນຍາກາດຢູ່ທີ່ຂົວນ້ຳຄານເກົ່າ ເມືອງຫຼວງພະບາງນັ້ນເອງ. ພີ່ນ້ອງ ສວຍງາມ ອາກາດດີດີຕອນເຊົ້ານີ້. ສຳລັບວິດີໂອນີ້ ອຸ່ນໃຈຈະພາທ່ານຜູ້ຊົມໄປເລາະເບິ່ງແຄມນ້ຳຄານ ອີກຝັ່ງຂອງໂຕເມືອງຫຼວງພະບາງ ພີ່ນ້ອງ. ກ່ອນຈະໄປ ອຸ່ນໃຈຈະພາເລາະຊົມເຂດຂົວເກົ່ານີ້ກ່ອນເນາະ ວ່າເປັນຈັ່ງໃດ. ທີ່ເຫັນຢູ່ທາງໜ້າພຸ້ນກໍຄືທາດວັດໂພນເພົາ. ນ້ຳຄານ ຢູ່ທີ່ແມ່ນ້ຳຄານນີ້ກໍຍັງບໍ່ຂຸ່ນເທື່ອ. ຊ່ວງນີ້ທຽບໃສ່ແມ່ນ້ຳຂອງ ແມ່ນ້ຳຂອງນີ້ນ້ຳຂຸ່ນລະ. ດຽວຈະພາຍ່າງໄປອີກຝັ່ງ ອີກຟາກຂອງຂົວ. ຢູ່ອີກຟາກຈະເຫັນໂຕເມືອງຫຼວງພະບາງ ແລ້ວກະພູສີ. ໄປຂ້າມໄປເບິ່ງຟາກນັ້ນວ່າຈະເປັນຈັ່ງໃດ. ຕອນນີ້ອຸ່ນໃຈຂ້າມມາຢູ່ອີກຟາກຂອງຂົວ ແລ້ວກະລ້ຽວໄປໂຕເມືອງ. ປາຂຽວ ເກືອບບໍ່ເຫັນບ້ານເຮືອນ ເປັນປ່າຂຽວໝົດເລີຍພີ່ນ້ອງ. ເພາະວ່າຊ່ວງລະດູຝົນກໍຈະເປັນແບບນີ້ລະ ອາກາດກໍປອດໂປ່ງໃສດີເນາະ. ແຕ່ວ່າຕອນນີ້ຍັງບໍ່ມີແດດພີ່ນ້ອງ. ກ້ອງນີ້ຊູມບໍ່ໄດ້ດີປານໃດນະ ຈະເຫັນພູສີຢູ່ເທິງພຸ້ນ ຈອມພູພີ່ນ້ອງ. ໂຖ ປ່າໄມ້ຄັກເລີຍເນາະ. ອາກາດດີດີ ບໍ່ມີແດດ ບໍ່ມີຝົນຕອນເຊົ້ານີ້ພີ່ນ້ອງ. ສະພາບອາກາດຖືວ່າດີເລີຍລະ. ກະຂົວນີ້ກໍຖືວ່າເປັນຂົວທີ່ວ່າເປັນໄຮໄລຂອງຫຼວງພະບາງອັນໜຶ່ງເລີຍແຫຼະເນາະ. ຫຼາຍທ່ານຫຼາຍຄົນມາຫຼວງພະບາງກໍຢ່າລືມຢ່າພາດມາເລາະເບິ່ງຂົວນີ້ພີ່ນ້ອງ. ຍ່າງຂ້າມສອງຂ້າງໄດ້ ຫຼືວ່າຈະຂີ່ລົດຖີບຂ້າມຂົວໄປອີກຝັ່ງ. ສຳລັບຄລິບນີ້ເນາະ ອຸ່ນໃຈຈະພາຂີ່ລົດຂ້າມໄປອີກຝັ່ງ ແລ້ວກະຂີ່ລຽບແຄມນ້ຳຄານໄປເບິ່ງພີ່ນ້ອງ. ໄປກັນເລີຍຕອນນີ້ ຂ້າມຂົວກັນເລີຍພີ່ນ້ອງ. ຕອນຊ່ວງເຊົ້າໆນີ້ລົດຫຼາຍໆພີ່ນ້ອງ ຊ່ວງພໍ່ແມ່ປະຊາຊົນໄປໂຮງຮຽນ ໄປເຮັດວຽກເຮັດການເນາະ ແລ້ວກະຫຼັງຈາກເລີກວຽກເລີກການຕອນແລງ 4-5 ໂມງນີ້ກະເຕັມແໜ້ນເລີຍແຫຼະຂົວນີ້. ແຕ່ວ່າຕ້ອງເກັ່ງຂີ່ລົດໜ້ອຍໜຶ່ງເດ້ເນາະ ຂີ່ລົດຈັກນີ້ພີ່ນ້ອງ ພາດບໍ່ໄດ້. ຊ່ວງນີ້ຖືວ່າໂລ່ງເລີຍ ບໍ່ມີຄົນຫຼາຍເນາະ. ຂົວນີ້ໃຫ້ຂ້າມໄດ້ແຕ່ລົດຈັກເນາະ ລົດສາມລໍ້ຂຶ້ນໄປຫ້າມຜ່ານເດັດຂາດພີ່ນ້ອງ. ວ້າວ ຕອນປະມານ 9 ໂມງ 10 ໂມງແບບນີ້ຖືວ່າໂລ່ງ. ດຽວອຸ່ນໃຈຈະຂີ່ໄປໜ້ອຍໜຶ່ງ ແລ້ວກໍຈະລ້ຽວຊ້າຍເຂົ້າໄປລຽບແຄມຄານຂຶ້ນໄປພີ່ນ້ອງ. ຖ້າອອກຈາກນີ້ໄປຊື່ໆ ກໍຈະໄປປ່ອງໃສ່ເສັ້ນທາງເລກທີ 13 ເໜືອ ແລ້ວກໍໄປສະໜາມບິນ. ດຽວຈະລ້ຽວຊ້າຍເຂົ້າໄປນີ້ ລຽບແຄມແມ່ນ້ຳຄານ ກໍຖືວ່າເປັນອີກຝັ່ງຂອງຫຼວງພະບາງເລີຍ. ເຊື່ອວ່າຫຼາຍຄົນ ນັກທ່ອງທ່ຽວໂດຍສະເພາະເນາະ ຫຼາຍຄົນມາແຕ່ຕ່າງແຂວງຕ່າງເມືອງ ຫຼືວ່າຕ່າງປະເທດ ບໍ່ເຄີຍມາຝັ່ງນີ້ພີ່ນ້ອງ. ດຽວອຸ່ນໃຈຈະພາໄປເບິ່ງຕອນນີ້ວ່າເປັນຈັ່ງໃດລະ. ຟາກນີ້ກໍຖືວ່າເປັນຟາກໃນເມືອງເຊັ່ນດຽວກັນຫັ້ນແຫຼະ ຕ່າງແຕ່ວ່າຕ້ອງໄດ້ຂ້າມຂົວ ຕ້ອງໄດ້ຂ້າມຂົວ ກໍຢູ່ໃກ້ໆກັບເຂດໃນຕົວເມືອງແທ້ໆ. ກໍມີບ້ານພັກ ໂຮງແຮມ ຮ້ານອາຫານເຊັ່ນດຽວກັນ. ຂ້າມແຕ່ແມ່ນ້ຳ. ແຕ່ກ່ອນນັ້ນຈະມີຂົວໄມ້ໄຜ່ຂ້າມ ກໍຈະງ່າຍຂຶ້ນ ມີສອງຂົວໄມ້ໄຜ່ນະ. ຕອນນີ້ເພິ່ນກຳລັງກໍ່ສ້າງຕ້ານເຈື່ອນ ກໍເລີຍວ່າບໍ່ມີຂົວໄມ້ໄຜ່. ຫຼັງຈາກກໍ່ຕ້ານເຈື່ອນສຳເລັດ ໜ້າຈະມີເນາະ ສາມາດຂ້າມໄປງ່າຍໆ ຈາກຝັ່ງນີ້ໄປຝັ່ງນັ້ນ. ຈະຂີ່ໄປເລື້ອຍໆ ພີ່ນ້ອງ ຈະລຽບຂຶ້ນໄປເລື້ອຍໆເນາະ ໄປເບິ່ງວ່າມີຫຍັງແດ່ຢູ່ຝັ່ງນີ້ ຟາກນ້ຳຄານເບື້ອງນີ້ວ່າມີຫຍັງແດ່ ລອງໄປເບິ່ງນຳກັນ. ມາຮອດຈຸດນີ້ກໍລ້ຽວຊ້າຍເຂົ້າໄປ ກໍຖືວ່າເອົາລຽບແມ່ນ້ຳຄານຈົນໄປປ່ອງໃສ່ປາກຄານພຸ້ນແຫຼະ ຈຸດແມ່ນ້ຳຄານໄຫຼໄປເຂົ້າສູ່ແມ່ນ້ຳຂອງພຸ້ນແຫຼະພີ່ນ້ອງ. ທາງຊ້າຍມືນີ້ເປັນບ້ານພັກຫຼາຍເລີຍ ລຽນກັນໄປຕາມນີ້ເລີຍພີ່ນ້ອງ ມີບ້ານພັກ ຖ້າທ່ານໃດມັກມາຢູ່ແບບງຽບໆໜ້ອຍໜຶ່ງ ກໍຝັ່ງນີ້ກໍຖືວ່າສຸດຍອດ. ຕ່າງແຕ່ວ່າຈະເຂົ້າໄປໃນເມືອງເຂດໃຈກາງເມືອງແທ້ໆ ຫຼືວ່າໄປຕະຫຼາດແລງຕະຫຼາດມືດ ກໍຕ້ອງໄດ້ຂ້າມຂົວໄປເນາະ. ງຽບສະຫງົບເລີຍຝັ່ງນີ້ພີ່ນ້ອງ. ລົດລາງພາຫະນະນີ້ບໍ່ມີຫຼາຍເນາະ ມີແຕ່ລົດຈັກ. ຖືວ່າທາງນີ້ໂລ່ງເລີຍແຫຼະ. ຖ້າເປັນຊ່ວງເຊົ້າໆ ຊ່ວງໄປວຽກໄປການ ໄປໂຮງຮຽນ ກໍອາດຈະມີຄົນຫຼາຍຂຶ້ນຕື່ມເນາະ ທ່ຽວທາງນີ້. ແຕ່ວ່າຕອນນີ້ໂລ່ງ 10 ໂມງແລ້ວເນາະ ຕອນນີ້ປະມານ 10 ໂມງເຊົ້າ. ຊ້າຍມືນີ້ກໍເປັນແມ່ນ້ຳຄານແລ້ວເນາະ ນ້ຳຄານ. ດຽວອຸ່ນໃຈຈະພາເຂົ້າໄປເບິ່ງທາງຊ້າຍມືນີ້ເນາະ ທາງໜ້ານີ້ ເພາະວ່າຈະເປັນຈຸດທີ່ວ່າສາມາດເບິ່ງໄປເຫັນຕົວເມືອງຫຼວງພະບາງ. ເຂົ້າໄປເບິ່ງໃນນີ້ເບິ່ງ. ຈຸດນີ້ນີ້ ຕັ້ງເຮືອນນີ້ກໍບັກງາມໆເນາະ ອາໄສຢູ່ມື້ນີ້ສາມາດເບິ່ງວິວໄປເມືອງຫຼວງພະບາງ ເຫັນເກືອບທັງໝົດເລີຍ. ຢູ່ນີ້ເລີຍພີ່ນ້ອງ ແມ່ນ້ຳຄານ. ແຕ່ວ່າໂຄງການກໍ່ສ້າງຕ້ານເຈື່ອນນີ້ຍັງບໍ່ທັນສຳເລັດ ຍັງບໍ່ທັນແລ້ວພີ່ນ້ອງ. ຍັງສືບຕໍ່ກໍ່ສ້າງຢູ່ ບໍ່ແນ່ໃຈວ່າຊິແລ້ວກ່ອນໜ້າຝົນນີ້ບໍ່ ເພາະວ່າຊ່ວງໜ້າຝົນນີ້ນ້ຳຂຶ້ນຫຼາຍພໍສົມຄວນ. ຈຸດນີ້ເປັນຈຸດທີ່ວ່າຊ່ວງເຮືອເລີຍແຫຼະພີ່ນ້ອງ. ແຕ່ລະປີຜາມໄຊຢູ່ໜ້ານີ້ເປັນຈຸດທີ່ວ່າເສັ້ນໄຊເນາະ. ໂອ້ ຄັກໆ ພີ່ນ້ອງ. ໄປ ເຮົາໄປເລາະເບິ່ງຕໍ່ພີ່ນ້ອງ ຂີ່ລົດຂຶ້ນໄປຕໍ່. ວ່າບັນຍາກາດເຮືອນຢູ່ຂ້າງຊ້າຍມືນີ້ຄັກເລີຍ ແລ້ວກໍມີວັດຢູ່ເທິງນີ້ ເປັນວັດບ້ານໂພນສະອາດ ກໍມີຫຼາຍບ້ານຢູ່ເຂດນີ້. ຖ້າເຂົ້າໄປທາງໜ້າຊື່ໆນີ້ ທັງໝົດຢູ່ເຂດນີ້ກໍຈະເປັນບ້ານໂພນສະອາດ ບ້ານໂພນສະອາດ ບ້ານຊຽງເຫຼັກ ສ້າງຂອງ ລຽບຂຶ້ນໄປພີ່ນ້ອງ ມີຫຼາຍບ້ານ. ໂພນສະອາດເຂົ້າໄປນີ້ເນາະ ໄປທາງນີ້ເປັນບ້ານຊຽງເຫຼັກບໍ? ຢູ່ເຂດນີ້ກໍຍັງມີໂຮງແຮມເນາະ ຊ້າຍມືຂວາມື ຢູ່ເຂດນີ້ແມ່ນໂຮງແຮມແລ້ວນີ້ ຖືວ່າຢູ່ຈຸດປາກຄານເລີຍ. ຖ້າໄປແຄມຄານແທ້ໆ ລ້ຽວໄປກໍເປັນຕົວເມືອງເນາະ ເປັນປາກຄານທີ່ວ່າເປັນແຫຼມລະຫວ່າງແມ່ນ້ຳຄານກັບແມ່ນ້ຳຂອງມາປະຈົບໃສ່ກັນນີ້ແຫຼະ. ດຽວທາງໜ້ານີ້ມີບ່ອນສາມາດລົງໄປເບິ່ງຈຸດທີ່ເອີ້ນວ່າປາກຄານເລີຍ. ດຽວອຸ່ນໃຈຈະພາເຂົ້າໄປທາງຊ້າຍມືນີ້ ໄປເບິ່ງຈຸດແມ່ນ້ຳຄານໄຫຼເຂົ້າສູ່ແມ່ນ້ຳຂອງ ວ່າເປັນຈັ່ງໃດຢູ່ຝັ່ງນີ້ເບິ່ງ. ເພາະວ່າປົກກະຕິສ່ວນຫຼາຍຄົນຈະຢູ່ຝັ່ງນັ້ນເນາະ ເປັນຝັ່ງໃນເມືອງເລີຍ. ເບິ່ງເຂົ້າໄປໃນນີ້ເບິ່ງ. ຈຸດນີ້ເປັນຈຸດທີ່ວ່າສວຍງາມສົມຄວນ ເພາະວ່າສາມາດເບິ່ງວິວໄປຫາຕົວເມືອງຫຼວງພະບາງໄດ້ ແຕ່ວ່າເປັນຈຸດທີ່ວ່າຊາວຫຼວງພະບາງເຊື່ອຖືກັນມາວ່າມີສິ່ງສັກສິດປົກປັກຮັກສາຫຼວງພະບາງຢູ່ຈຸດນີ້ ກໍເລີຍວ່າບໍ່ອະນຸຍາດສ້າງເຮືອນສ້າງບ້ານຢູ່ນີ້ໄດ້ເນາະພີ່ນ້ອງ. ກໍຈະມີສານພະພູມຢູ່ທາງໜ້ານີ້ ເພື່ອຄົນມາສັກກາລະບູຊາກາບໄຫວ້. ດຽວຈະພາລົງໄປລຸ່ມພຸ້ນພີ່ນ້ອງ ໄປລຸ່ມເບິ່ງແມ່ນ້ຳຂອງ ແມ່ນ້ຳຄານຢູ່ລຸ່ມນີ້ເລີຍ. ປາຕາມສັງເກດແມ່ນ້ຳຂອງນີ້ໜ້າຈະຂຶ້ນສູງພໍສົມຄວນ. ນີ້ເລີຍແມ່ນ້ຳຂອງພີ່ນ້ອງ ຖືວ່ານ້ຳຂຶ້ນຫຼາຍພໍສົມຄວນ ແລ້ວກະມີນ້ຳຂຸ່ນ ນ້ຳຂຸ່ນຫຼາຍເນາະ ທຽບໃສ່ແມ່ນ້ຳຄານ. ແລ້ວບ່ອນນີ້ກໍສາມາດມາເບິ່ງຕາເວັນຕົກ ຕາເວັນຕົກຢູ່ທາງໜ້າພຸ້ນ ຄັກໆ ຕອນແລງພີ່ນ້ອງ. ມື້ໃດມີຕາເວັນແຮງໆເນາະ ແດດແຮງໆ ມາເບິ່ງຕາເວັນຕົກຄັກສຸດເລີຍ. ທີ່ເຫັນທາງໜ້າກໍເປັນຕົວເມືອງຫຼວງພະບາງເລີຍລະ. ການກໍ່ສ້າງຕ້ານເຈື່ອນນີ້ກໍໃກ້ສຳເລັດເນາະ ຢູ່ຝັ່ງນັ້ນ. ອັນນີ້ແມ່ນ້ຳຄານ ພີ່ນ້ອງ ນ້ຳຍັງໃສຢູ່ທຽບໃສ່ແມ່ນ້ຳຂອງ. ສະນັ້ນເວລາສອງແມ່ນ້ຳມາປ່ອງໃສ່ກັນນີ້ກໍຈະເຫັນເປັນນ້ຳແຕກຕ່າງກັນເລີຍເນາະ. ແມ່ນ້ຳຄານເປັນສີໃສໜ້ອຍໜຶ່ງ ແລ້ວແມ່ນ້ຳຂອງເປັນສີຂຸ່ນ ກໍກາຍເປັນແມ່ນ້ຳສອງສີ ປະມານນີ້ພີ່ນ້ອງ. ໂອເຄ ອອກນີ້ເຮົາຈະຂີ່ລົດໄປຕໍ່ພີ່ນ້ອງ. ຕອນນີ້ເຮົາອອກມາເສັ້ນທາງ ແລ້ວກໍໄປຕໍ່ເລີຍ ກໍເຂົ້າເປັນເຂດບ້ານຊຽງເຫຼັກບໍ ເຂດນີ້ ຂຶ້ນໄປເລື້ອຍໆ ພີ່ນ້ອງ. ໂດຍສະເພາະເຂດນີ້ເປັນບ້ານຊຽງເຫຼັກ ສ້າງຂອງໜອງຊາຍ ສອງສາມບ້ານນີ້ເພິ່ນຈະເຮັດເປັນເຈ້ຍສາເນາະ ຜະລິດເຈ້ຍສາ ແລ້ວກໍຕ່ຳຫູກທໍໄໝ ປະມານນີ້ແຫຼະ ກໍເປັນຈຸດສົນໃຈພີ່ນ້ອງ ສຳລັບນັກທ່ອງທ່ຽວ. ກໍຖືວ່າແຕ່ລະປີ ຊ່ວງລະດູທ່ອງທ່ຽວ ລະດູການທ່ອງທ່ຽວນີ້ມີນັກທ່ອງທ່ຽວມາຫຼາຍເລີຍແຫຼະເຂດນີ້. ແລະເລີ່ມຈາກນີ້ໄປເລີຍ ທີ່ວ່າຈະເຫັນປະຊາຊົນມີຫຼາຍຄອບຄົວເລີຍ ເພິ່ນຈະເຮັດເຈ້ຍສາເນາະ ຜະລິດເຈ້ຍສາ ແລ້ວກະລ້ຽງໂຕໄໝໂຕມອນນີ້ແຫຼະ ຕ່ຳຫູກທໍໄໝພີ່ນ້ອງ. ຄືເຫັນຢູ່ທາງຊ້າຍມືນີ້ ຕາກຢູ່ຂ້າງທາງ ເຫັນບໍ່? ອັນນີ້ເປັນເຈ້ຍສາພີ່ນ້ອງ. ແລ້ວກະມີຫຼາຍບ້ານເຮືອນນີ້ຖືວ່າເປັນເຮືອນຫຼັງໃຫຍ່ເລີຍແຫຼະພີ່ນ້ອງ. ກະມີຮ້ານອາຫານ ຄາເຟເນາະ ມີຢູ່ຄາເຟຢູ່ທາງໜ້ານີ້ເລີຍ ສາມາດມານັ່ງຊິວໆໄດ້ ຖືວ່າເປັນສະຖານທີ່ຄັກເລີຍ. ຊ້າຍມືນີ້ກະແມ່ນເຈ້ຍສາຄືກັນ ຫຼາຍເລີຍພີ່ນ້ອງ. ມື້ໃດແດດດີໆ ເພິ່ນແຮ່ງເຮັດຫຼາຍເນາະ. ຂະໜາດຊ່ວງນີ້ບໍ່ມີນັກທ່ອງທ່ຽວຫຼາຍປານໃດພີ່ນ້ອງ ນັກທ່ອງທ່ຽວນີ້ຖືວ່າງຽບສະຫງົບເລີຍ. ແລ້ວກະມີການແກະສະຫຼັກເນາະ ແກະສະຫຼັກໄມ້ຫຍັງເນາະ. ຢູ່ຂວາມືນີ້ກໍຈະເປັນສະຖານທີ່ແກະສະຫຼັກໄມ້ເນາະ ງາມໆ. ແລ້ວເຂົ້າໄປໃນຂວາມືນີ້ກໍເປັນສູນທີ່ວ່າເຮັດເຈ້ຍສາ. ດຽວອຸ່ນໃຈຈະພາຂຶ້ນໄປຈົນເກືອບສຸດເສັ້ນທາງເສັ້ນນີ້ເລີຍພີ່ນ້ອງ ຈົນໄປປ່ອງໃສ່ເສັ້ນທາງເລກທີ 13 ເໜືອ ກໍໜ້າຈະເປັນເຂດບ້ານດອນໃໝ່ພຸ້ນແຫຼະພີ່ນ້ອງ. ໄປເບິ່ງໄປນຳກັນເນາະວ່າຈະເປັນຈັ່ງໃດ ສວຍງາມສ່ຳໃດພີ່ນ້ອງ. ກໍຖືວ່າເປັນເຂດງຽບສະຫງົບດີ. ເບິ່ງບ້ານເຮືອນທາງຊ້າຍມືນີ້ພີ່ນ້ອງ ທາງຊ້າຍມືນີ້ເປັນເຮືອນທີ່ວ່າຕິດແຄມແມ່ນ້ຳຂອງເລີຍ ແລ້ວກະເບິ່ງວິວແມ່ນ້ຳຂອງຄັກເລີຍພີ່ນ້ອງ ງາມໆ ແລ້ວກະງຽບສະຫງົບອີກ. ເບິ່ງນີ້ ເປັນແຕ່ເຮືອນງາມເນາະເຂດນີ້. ເບິ່ງກັນໄປຍາວເລີຍພີ່ນ້ອງ ເບິ່ງຍາວໄປ. ເຊື່ອວ່າຫຼາຍຄົນເນາະ ທີ່ວ່າມາທ່ຽວຫຼວງພະບາງ ບໍ່ວ່າຈະເປັນນັກທ່ອງທ່ຽວມາຈາກຕ່າງແຂວງ ຕ່າງເມືອງຢູ່ປະເທດລາວ ຫຼືວ່າເປັນນັກທ່ອງທ່ຽວຕ່າງປະເທດ ບໍ່ເຄີຍມາເຂດນີ້ ຄັນຖ້າມາມີເວລາຈັກ 2-3 ຊົ່ວໂມງເນາະ ກະສາມາດຂີ່ລົດຖີບມາໄດ້ເຂດນີ້ພີ່ນ້ອງ. ຂີ່ລົດຖີບມາເພີນເຂດນີ້ຖືວ່າຄັກສຸດເລີຍ ຫຼືວ່າຈະເຊົ່າລົດຈັກຂີ່ມາກະເພີນດີ. ຍ່າງມາກໍໄດ້ເຊັ່ນກັນພີ່ນ້ອງ ກໍອາດຈະໃຊ້ເວລາຕື່ມໜ້ອຍໜຶ່ງ ຖ້າຍ່າງມາ. ຄັນຖ້າອາກາດບໍ່ຮ້ອນປານໃດນີ້ ແນະນຳຂີ່ລົດຖີບຄັກສຸດ ເພາະວ່າບໍ່ມີລົດຫຼາຍພີ່ນ້ອງ ສະດວກສະບາຍຢູ່ແລ້ວເນາະ ຂີ່ລົດຖີບບໍ່ມີລົດຫຼາຍ ແລ້ວກະທາງນີ້ກະຖືວ່າລຽບດີ ບໍ່ມີຂຸມມີບໍ່ ມີວັດມີວາພີ່ນ້ອງ ລຽບແຄມທາງນີ້ ແຕ່ລະບ້ານນີ້ກໍຈະມີວັດ ຖ້າເຫັນວັດນີ້ ແລ້ວກໍຕໍ່ໄປມີອີກວັດ ກໍຖືວ່າເປັນອີກບ້ານໜຶ່ງເນາະ ມີຫຼາຍບ້ານ. ຖ້າຫາກວ່າທ່ານໃດມາ ຕອນເຊົ້າໆນະ ຊ່ວງເຊົ້າໆນີ້ຄັກເລີຍ ເພາະວ່າທາງໜ້ານີ້ໜ້າຈະມີຕະຫຼາດເຊົ້າທີ່ວ່າເພິ່ນເປັນຕະຫຼາດເຊົ້າ ທຸກໆເຊົ້າເພິ່ນຈະມີເຄື່ອງ ມີຂອງ ມີຜັກ ມີຊີໃບຂອງປະຊາຊົນເຂດນີ້ມາຂາຍກັນພີ່ນ້ອງ. ກໍຖືວ່າເຂດລະຫວ່າງທາງນີ້ພີ່ນ້ອງ ສະອາດສະອາດີເນາະ ຖະໜົນຫົນທາງໂລ່ງ ສອງຂ້າງທາງສວຍງາມ ຂີ້ເຫຍື້ອນີ້ກໍຖືວ່າບໍ່ມີລະ ສະອາດດີ ທຽບໃສ່ຫຼາຍໆເຂດເນາະ ຢູ່ອ້ອມແອ້ມຫຼວງພະບາງ ຫຼືວ່າໃກ້ກັບຫຼວງພະບາງ ກໍຖືວ່າຮັກສາໄດ້ດີ ເຂດນີ້ສວຍງາມ. ເບິ່ງຍາວໄປເລື້ອຍໆ ພີ່ນ້ອງ ຄົນໃຈຈະໄປຈົນສຸດທາງເສັ້ນນີ້ ທີ່ວ່າໄປປ່ອງໃສ່ເສັ້ນທາງເລກທີ 13 ເໜືອ. ລະຫວ່າງທາງກໍຈະມີທາງແຍກແບບນີ້ເນາະ ເຂົ້າໄປຂວາມື ຄັນຖ້າຫາກວ່າແຍກໄປຂວາມືນີ້ ກໍຈະອອກໄປເສັ້ນທາງເລກທີ 13 ເຊັ່ນກັນ ແຕ່ວ່າຈະລຽບແຄມນ້ຳ ຫຼືວ່າໄປຕາມທາງນີ້ຂຶ້ນໄປເລື້ອຍໆ ເພາະວ່າຊ້າຍມື ຖ້າໄປທາງຊ້າຍມືກໍເປັນແມ່ນ້ຳຂອງ. ດຽວມື້ໜ້າຖ້າອຸ່ນໃຈມີເວລາຈະພາຂ້າມແມ່ນ້ຳຂອງໄປອີກຝັ່ງ ກໍຄືຈະເອີ້ນວ່າຝັ່ງເມືອງຈອມເພັດ ຫຼືວ່າຝັ່ງຊຽງແມນ ບ້ານຊຽງແມນ ຂ້າມແມ່ນ້ຳຂອງໄປ. ມື້ນີ້ໜ້າຈະບໍ່ມີຝົນບໍ່ມື້ນີ້ ເບິ່ງຊົງ ເພາະວ່າທີ່ຜ່ານມານີ້ເກືອບວ່າມີຝົນທຸກມື້. ຄັນຖ້າມື້ໃດຮ້ອນເອົ້າ ແລ້ວກໍມີແດດມາແດ່ ແລງໆມາແລ້ວຈະມີຝົນມາເລັກນ້ອຍ ກໍບໍ່ເຖິງວ່າມີແຮງ ຫຼືວ່າຝົນໝົດມື້ກໍຍັງບໍ່ທັນມີເທື່ອ. ຕັ້ງແຕ່ເຂົ້າລະດູຝົນມາກໍໄດ້ ຈະມີເປັນບາງຊ່ວງບາງຍາມເນາະ ບາງເທື່ອກໍຕົກຕອນເຊົ້າໜ້ອຍໜຶ່ງ ຕອນແລງໜ້ອຍໜຶ່ງພີ່ນ້ອງ. ຖ້າຫາກທ່ານໃດມີເວລາມາຊ່ວງນີ້ກໍງາມເຊັ່ນກັນ ມາທ່ຽວປະເທດລາວ. ຖ້າຫາກວ່າບໍ່ມີແຜນທ່ຽວໄປຕາມເສັ້ນທາງລະຫວ່າງແຂວງຕໍ່ແຂວງ ຫຼືວ່າຈະບິນເຂົ້າມາທ່ຽວຫຼວງພະບາງ ທ່ຽວສະຖານທີ່ຫຼັກໆໃນເຂດຕົວເມືອງແບບນີ້ ຖືວ່າສະດວກສະບາຍ ແລ້ວກະແນະນຳເລີຍ ເພາະວ່າມາຊ່ວງນີ້ຈະສວຍງາມ. ອາກາດອາດຈະຮ້ອນໜ້ອຍໜຶ່ງ ຮ້ອນເອົ້າ ແລ້ວກະມີຝົນບາງຄັ້ງຄາວ ແຕ່ກໍບໍ່ໄດ້ຝົນແບບໝົດມື້ພີ່ນ້ອງ ວ່າຄັກເລີຍ. ແຕ່ວ່າຖ້າຈະທ່ຽວໄປລະຫວ່າງແຂວງຕໍ່ແຂວງດ້ວຍທາງລົດນີ້ກໍອາດຈະຫຍຸ້ງຍາກໜ້ອຍໜຶ່ງພີ່ນ້ອງ. ຖ້າເຈີຊ່ວງຝົນຕົກແຮງໆນີ້ກໍອາດຈະຫຍຸ້ງຍາກໜ້ອຍໜຶ່ງ. ແຕ່ວ່າສະເພາະມາທ່ຽວໃນເມືອງແບບນີ້ ແນະນຳເລີຍເນາະ ຄັກ. ຕົ້ນໄມ້ໃບຫຍ້າ ຖືວ່າຂຽວງາມເລີຍ. ໜ້າຈະໃກ້ສຸດທາງນີ້ລະພີ່ນ້ອງ ໜ້າຈະໃກ້ສຸດທາງນີ້ລະ. ກະໃຊ້ເວລາອອກຈາກຂົວເກົ່າມາຈົນຮອດເຂດນີ້ ກະໃຊ້ເວລາໄປ ຖ້າຂີ່ໂດຍບໍ່ຈອດເນາະ ອາດຈະໃຊ້ເວລາຢູ່ປະມານ 10 ນາທີ 10 ປາຍນາທີນີ້ກໍໜ້າຈະຮອດ. ແຕ່ວ່າໄລຍະທາງຈາກຂົວມານີ້ກໍໜ້າຈະປະມານ 4-5 ກິໂລແມັດນີ້ແຫຼະພີ່ນ້ອງ 4-5 ກິໂລແມັດ. ຂີ່ແບບເພີນໆມາຈັ່ງຊີ້ ຫຼືວ່າປັ່ນລົດຖີບນີ້ກໍອາດຈະໃຊ້ເວລາ 20-30 ນາທີເນາະ. ລະຫວ່າງທາງກໍສາມາດແວະເບິ່ງວິທີການເຮັດເຈ້ຍສາ ຫຼືວ່າຕ່ຳຫູກທໍໄໝ ສວຍງາມເລີຍ. ຕອນນີ້ໂຄ້ງເຂົ້າໄປຫາທາງເລກທີ 13 ລະພີ່ນ້ອງ. ມາເຂດນີ້ເປັນບ້ານດອນໃໝ່ ຈະຜ່ານບ້ານດອນເກົ່າມາເມື່ອກີ້ ບ້ານດອນເກົ່າ ແລ້ວກະບ້ານດອນໃໝ່. ນີ້ເລີຍເສັ້ນທາງເລກທີ 13 ຢູ່ທາງໜ້ານີ້ ທີ່ເຫັນຢູ່ທາງໜ້າພຸ້ນນະ. ຖ້າລ້ຽວຊ້າຍໄປກໍຈະໄປພຸ້ນລະ ທາງເໜືອພີ່ນ້ອງ ເພາະວ່າຈະໄປຜ່ານອຸດົມໄຊ ຫຼວງນ້ຳທາ ແລ້ວກໍເຂົ້າໄປທາງປະເທດຈີນ ແລ້ວໄປທາງຂວາກໍເຂົ້າໄປຕົວເມືອງຫຼວງພະບາງ. ກະຊິປະມານນີ້ພີ່ນ້ອງ. ຈັ່ງໃດກະຄືເກົ່າເນາະ ຂອບໃຈທຸກທ່ານທຸກຄົນທີ່ເຂົ້າມາຮັບຊົມ ແລະກະຕິດຕາມຊ່ອງອຸ່ນໃຈເດີມາໂດຍຕະຫຼອດພີ່ນ້ອງ. ສຳລັບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.